ເຮົາບໍ່ຮູ້ບ່ອນໄປຫາ. ເອົາ ແຖວບ້ານເຈົ້າໄດ້ຊະ ບໍ່ໄດ້ມີຄົນອັນນັ້ນບໍ່? ມີ ແຕ່ເພິ່ນຂາຍແພງ. ອໍ ເພິ່ນຂາຍແພງ. ໂດຍ ເພິ່ນຕັ້ງລາຄາໄວ້ປະມານໃດ? 50,000. ເນາະ ງົບປະມານ 50,000 ນີ້ເນາະ. ໂດຍ. ທາງບໍລີມາແຈ້ງວ່າໃຫ້ເຈົ້າຫາດິນເນາະ. ໂດຍ. ໃນລາຄາ 50,000 ບາດ. ປະມານ 30,000 40,000 ນີ້ບໍ່? ໂດຍ. ໂອ້. ໃນຄວາມກວ້າງນັ້ນຊະເນາະ. ບ່ອງ 50,000 ນະບໍ່? ແມ່ນ. 20 ຄູນ 20 ແລ້ວເພິ່ນຊິຕື່ມໃຫ້ອີກ 3 ແມັດ. 20 ຄູນ. ນີ້ເປັນເຮືອນນ້ອງອູພີ່ນ້ອງ ເຮືອນນ້ອງອູນ້ອງອີ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີເດີພີ່ນ້ອງເດີ. ພໍດີແວະມາຢ້ຽມຢາມທາງນ້ອງອູນ້ອງອີພີ່ນ້ອງເອີຍ ພຸ້ນເນາະ. ເພິ່ນກໍພາກັນພັກເຊົາຢູ່ຫັ້ນ ກະມີລູກສາວມາຢູ່ນຳບັດນີ້ເນາະ. ແຕ່ກ່ອນນະເພິ່ນຢູ່ບ້ານຜົວ ແລ້ວບັດນີ້ເພິ່ນມາຢູ່ນຳພໍ່ນຳແມ່ ແລ້ວກະໄດ້ລູກຝາແຝດເນາະ ສອງຄົນ ໄດ້ທີ່ແລ້ວ ທີ່ລະສອງຄົນເລີຍພີ່ນ້ອງເອີຍ. ຕອນນີ້ກະກຳລັງຊິໄປຫານ້ອງກິກເນາະ ມາກັບບ່າວສາລີສອງຄົນມື້ນີ້. ຫາປູປາບໍ່? ຮະ ຫາປູປາບໍ່ຫຼົງເລີຍ. ທາງບໍ່ໝໍລຳ ທາງໝໍລຳບໍ່ວະ? ເພງໝໍລຳໄປໄດ້. ລຳເດ້ ເອົາເພງມ່ວນເດ້ ລຳລອງເດ້ ຄືຢູ່ບໍ່? ແມ່ໝໍລຳບໍ່ ຊື່ລາວນະ? ລາວຢູ່ຢູ່ບໍ່ເນາະ ນ້ອງກິກເນາະ? ຮະ ໂອ້ ເພິ່ນກໍຢອດເອົາຄືກັນ ເຂົ້າແຕ່ນີ້ກັນເນາະ. ເຕີ ໄດ້ມາແລ້ວກະມາຖາມໄຖ່ເພິ່ນກ່ອນພີ່ນ້ອງເອີຍ ບໍ່ໄດ້ມາແຕ່ດົນໄດ໋ທາງນີ້ເນາະ. ເຂົ້າຢອດເພິ່ນເດ້ ບໍ່ມີນ້ຳເນາະ. ໂອ້ ແຫ້ງແລ້ງພີ່ນ້ອງເອີຍ ປີນີ້ເນາະ ໄປທາງໃດກໍໄດ້. ໂອ້ ພໍແລ້ວ. ເຂົ້ານາໂຄກເນາະ. ອໍ ກຳລັງກິນເຂົ້າທ່ຽງຈັກນີ້ບໍ່? ເບິ່ງກ່ອນພີ່ນ້ອງເອີຍ ດຳນາແລ້ວລະບໍ່ເນາະ ຢູ່ຄົບໜ້າຄົບຕາກັນຈັກມື້ນີ້. ຮ້ອນ ຮ້ອນ ຮ້ອນ. ແຕ່ກ່ອນວາລີເພິ່ນກໍເຂົ້າມາທາງນ້ຳໃຫ້ນ້ອງກິກຢູ່ສວນເພິ່ນນີ້. ຝົນກໍບໍ່ຕົກຫ້າມເຂົ້າເນາະ. ໂອ້ ກິນເຂົ້າບໍ່? ໄດ້ຫຍັງເດ້ກິນ? ເອົາ ກິນເຂົ້າແລ້ວລະ ແລ້ວຕົ້ມໄກ່ຕົ້ມຫຍັງນະວະ ເນາະ ດຳນາເມື່ອຍເນາະ. ເອີ ດຳນາເມື່ອຍໄປຊິ ມາລູກ ມາ ມາ. ໂອ້ຍເນາະ. ເບິ່ງ ເບິ່ງ ເບິ່ງ. ໂອ້ ໂທ້ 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 ຕົກໃຈ. ບໍ່ ເພິ່ນມາ ນຶກວ່າເພິ່ນມາແລ້ວຊັ້ນດອກ. ໂອ້ຍ ຕົກໃຈ ຕົກໃຈ. ເອົາ ນັ່ງ ນັ່ງ ນັ່ງກໍໄດ້. ໃຊ້ກິນເຂົ້າໄປຊີ້ດີບໍ່ນະ? ເອີ ແບບນີ້ແຫຼະ ເຂົ້າຫຸງ. ມາເບິ່ງແດ່ພີ່ນ້ອງເອີຍ ເອົາຊິດິ ແມ່ເພິ່ນກິນເຂົ້ານະ. ເບິ່ງແມ່ ເບິ່ງແມ່. ເປັນຕາແຊບເນາະພໍ່ເນາະ. ເອີ ເອີຍ ບໍ່ມີແນວກັບ ມີແຕ່ເຂົ້າ ມີແນວກັບເນາະ. ແມ່ນ. ເອີ ສະບາຍດີນ້ອງກິກ. ໂອ້ຍ ພີ່ນ້ອງເອີຍ ເອີ ແພ້ດຳນາແລ້ວບໍ່? ດຳໄຮ່ດຳນາແລ້ວບໍ່? ບໍ່ມີນ້ຳ ບໍ່ມີນ້ຳ ບໍ່ມີນ້ຳ. ເອີ ບໍ່ມີນ້ຳ. ບໍ່ມີນ້ຳ. ເປັນນ້ຳທຽມນະ ໃນໜອງ. ແຕ່ງຝົນທຽມບໍ່? ຝົນທຽມ. ອັນນີ້ບໍ່ໄດ້ເຫັນບໍ່? ເຫັນໜ້ອຍໜຶ່ງ. ເອົາລົງໄວ້ ເອົາແພມາປົກເພິ່ນໄວ້ເດ້. ລູກໃຜນີ້ນະ? ລູກຂ້ອຍ. ເອົ້າ ຄືບໍ່ໃສ່ເສື້ອໃຫ້ເດ້ເສື້ອ. ຢ່າຫຼອກສານີ້ນະ. ເອົາຂອງຕ້ອນນະນີ້ນະ ໃຫ້ກິນນີ້ ເອົາ ນີ້ໆໆ ໃຫ້ກິນນີ້. ຂອບໃຈຫຼາຍໆ. ນີ້ໆໆ ໃຫ້ກິນນີ້. ໂອ້ ນີ້ໆໆ ໃຫ້ກິນ. ຮະ ນີ້ໆ ໂທ້ ນີ້ປາກະປ໋ອງນີ້. ແກະກິນໂລດນີ້ ປາຂັງໄວ້ເລີຍນີ້. ໂອ້ຍ ກິນຢູ່ບໍ່? ຄືອັນນັ້ນຢູ່ບໍ່? ປາກະປ໋ອງກິນໄດ້ຢູ່ບໍ່? ບໍ່ໄດ້ອັນຜິດຫົວເຂົ່າຫົວຂາລະວະ? ບໍ່ ບໍ່ໄດ້ກິນໂຕນີ້ຫາ. ຮະ? ບໍ່ໄດ້ກິນ. ລູກພວກຜົວກິນ. ອັນນີ້ເດ້ຢູ່ໄຜ ມັນເປັນບໍ່ໄດ້. ເປັນຈັ່ງໃດ? ຍັງຢູ່ສະພາບອັນນີ້ນະ ຍັງໄດ້ເດັກນ້ອຍນີ້ ຍັງບໍ່ສະ ອັນນີ້ເດ້ ຂະລຳ. ເອົາກໍໄດ້ ໄລ່ໃໝ່ນີ້ບໍ່ນີ້? ແມ່ນ. ຈັກເດືອນແລ້ວ? ໄດ້ 2 ເດືອນປາຍ. ໂອ້ໂຫ ຖືວ່າຊ່ຳກັບອັນ ພໍດີໄດ້ກິນກັບເຂົ້າແລ້ວກໍໄດ້ເນາະ. ມາແຕ່ຈັງຫວັດເນາະເຈົ້າເນາະ. ໂອ້ຍ ນະ ໂດເນາະ ນະ ມີແຕ່ເຂົ້ານີ້ເນາະນະ. ນຶກວ່າເພິ່ນເວົ້າຫຼິ້ນ. ນ້ອງກີ້ເຄີຍກິນແລ້ວບໍ່? ບໍ່ຢາກບໍ່? ພີ່ນ້ອງເອີຍ ມີຕຽງຢູ່ບໍ່? ຫົກຂໍ້ນະ ມີໝ່ອງນັ່ງຢູ່ບໍ່? ຫັກເລີຍ. ຫັກແລ້ວ ມີແປ້ນຢູ່ ແປ້ນປູ. ດຽວປູນັ່ງກັບພະນຽງກັນຕີລົດໄຖແຫຼະ. ໄດ້ຢູ່. ພໍໄດ້ຮົ່ມແດ່ນະ ມັນເຖົ້າເນາະ. ເອົາ. ກຳລັງພາກັນກິນເຂົ້າມາໂລດນະ. ໄດ້ກັບແລ້ວບາດນີ້. ໂອ້ ໄດ້ກັບແລ້ວພີ່ນ້ອງເອີຍເນາະ. ໂອ້ ນີ້ກໍມີແຮງດຳໄຮ່ດຳນາຢູ່ບາດນີ້ເນາະ. ແລ້ວບໍ່ມີນ້ຳດຳຕິ ກໍແລ້ວມັນເນາະ ຝົນບໍ່ຕົກທາງນີ້ກໍເນາະ. ແມ່ນ ບໍ່ມີຮອດຝົນ ຝົນບໍ່ຕົກ. ເອົາ ມີແຕ່ວ່າກິນເຂົ້າເດີ ບໍ່ລົບກວນແລ້ວ ໄປ ດຽວໄປນັ່ງລົມກັບນ້ອງກິກກ່ອນຄາວໜຶ່ງພີ່ນ້ອງເອີຍ. ຂອບໃຈຫຼາຍໆ. ໂດຍ ໂຕ ກຳລັງກິນເຂົ້າລາວກໍໄດ້. ບໍ່ໄດ້ແກງໜໍ່ມຸງໜໍ່ໄມ້ບໍ່? ໜໍ່ໄມ້ກໍບໍ່ມີເນາະ. ໜໍ່ໄມ້ກໍຢູ່ໄກບາດນີ້. ຮະ? ກິນໝ້ຽງບໍ່? ຮະ? ກິນໝ້ຽງບໍ່? ເອົ້າ ໝ້ຽງໝາກຄໍ້ນີ້ກໍໄດ້ນີ້ ມີເກືອບໍ່? ມີກຳດຽວ. ເອົາເກືອກໍໄດ້ເນາະ ເອົາແຕ່ເກືອກໍໄດ້ເນາະ. ໂອ້ ສະແດງວ່າໝາກຄໍ້ປີນີ້ເປັນຫຼາຍເນາະ. ໂດຍ ສາພີ່ນ້ອງເອີຍ ເດີ ເອົາມາເລີຍກໍໄດ້. ຍື່ເອົາກໍໄດ້ບໍ່ນີ້? ວ່າເດີ ຍື່ເອົາ ນີ້ເດ້ ຕາມຍື່ດູເອົາ ເປັນງອຍຕໍ່ແລ້ວກໍແພງເດ້ເນາະ. ໂອ້ ໄດ້ບໍ່? ງອຍໄດ້ບໍ່ນີ້? ເມື່ອກີ້ກໍໄດ້ໝາກໜຶ່ງສອງໝາກໄດ້ປະ? ຢ່າປາຂີ້ດິນເດີ. ແມງແຄງບໍ່ເນາະ? ອູ້ ຊົງຢູ່ໄດ້ຢາກ ບໍ່ມີຫວານຕ້ອງຢຽບ. ກິນມັນກ່ອນ ຊິມບໍ່? ຊິມມັນກ່ອນ ຄັນມັນບໍ່ຫວານນີ້ບໍ່ກິນ. ມັນສົ້ມ. ຫວານ ຫວານ ຕາເບິ່ງຕາກໍຮູ້ໄດ້. ຫວານ ຂໍເອງຫວານ. ຄັກໆ ມາ ໂອ້ ໄປນັ່ງຢູ່ນ້ອງຈິກ ຖາມໄຖ່ເພິ່ນກ່ອນນີ້ພີ່ນ້ອງເອີຍ ບໍ່ໄດ້ມາດົນໆເດ້. ແມງແຄງມີຢູ່ບໍ່ນີ້? ເຮີ້ຍ ນ້ອງມານັ່ງຢູ່ພີ້ກໍໄດ້ນີ້. ໂອ້ ຮົ່ມຄັກອີ່ຫຼີນີ້. ບໍ່ ລາວນີ້ມັນຕ່ຳເນາະ ແບບຕ່ຳໆເລີຍນີ້. ບາດນີ້ມັນຕ້ອງເອົາເປ ຊິແນະນຳ ມັນຕ້ອງເອົາເປມາຜູກບາດນີ້. ໄປພຸ້ນບໍ່? ນີ້ນັ່ງຢູ່ນີ້ເຈົ້ານະ. ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ມາຢ້ຽມມາຢາມທາງນ້ອງກິກເພິ່ນແຕ່ດົນແຫຼະ. ຈື່ໄດ້ຢູ່ບໍ່ນີ້? ຈື່ອ້າຍໄດ້ຢູ່ບໍ່ນີ້? ຈື່ໄດ້ຢູ່. ວ່າຈື່ບໍ່ໄດ້ນະ. ເຮັດຫຍັງຊຸມື້ນີ້? ດຳນາ. ດຳນາບໍ່? ໂດຍ. ດຳໄຮ່ດຳນາເນາະ. ໂດຍ. ມື້ນີ້ໄດ້ບໍ່ໄດ້ດຳບໍ່ມື້ນີ້? ບໍ່ໄດ້ດຳ. ນ້ຳເບິດແລ້ວ. ໂດຍ. ບໍ່ໄດ້ດຳພີ່ນ້ອງ ນ້ຳເບິດແລ້ວ. ໂດຍ. ໃຜໃຊ້ຢູ່ຫັ້ນ? ຫຼານ ຫຼານບໍ່? ໂດຍ. ເພິ່ນມາດຳນາບໍ່ເນາະ? ບໍ່ ເພິ່ນມາຢູ່ພີ້ເລີຍ. ຖຽງເພິ່ນບໍ່ ຫຼືວ່າໃດໆນັ້ນນະ? ຖຽງເພິ່ນ. ເພິ່ນມາຢູ່ເນາະ. ໂດຍ. ຍັງບໍ່ທັນມີພູມມີຝາເພິ່ນກໍໄດ້ ພີ່ນ້ອງເອີຍ ທາງນັ້ນກໍ ແຕ່ມາແຕ່ກີ້ຄືຍັງບໍ່ໄດ້ເຫັນສວນໝາກພິກເຈົ້ານະ ອັນຫົດໜ້າບ້ານບໍ່? ເຮົາກໍຫົດແລ້ວ ວັນເຈົ້າກໍຢູ່ນະ ແລ້ວກໍມາ. ໂອ້ ອັນນັ້ນເຈົ້າປູກພິກໃສ່ແຕ່ກີ້ນະ ແມ່ນໝ່ອງຖຽງນີ້ນະວະ? ແມ່ນ. ແຕ່ກ່ອນນະເປັນອັນສວນໝາກພິກນີ້ເດ້. ໂດຍ. ບັດນີ້ວ່າອັນເປັນຖຽງນາບັດນີ້. ຖຽງຢູ່ກັບນາບໍ່? ຖຽງຢູ່ກັບນາ. ຄັກດີເພິ່ນພອເນາະ. ຕອນນັ້ນກໍເປັນໝາກຢູ່ບໍ່ເນາະ? ບໍ່ເປັນ. ບໍ່ເປັນບໍ່? ມີແຕ່ຫາແມງແຄງຈັ່ງນີ້. ມີຢູ່ບໍ່ແມງແຄງ? ບາງທີກໍໄດ້ ບາງທີກໍບໍ່ໄດ້. ທາງນ້ອງເພິ່ນກໍຢູ່ໄຮ່ຢູ່ນານີ້ແຫຼະພີ່ນ້ອງ ເພາະວ່າເພິ່ນກໍບໍ່ໄດ້ເຮືອນມີຊານເດ້ ຢູ່ໄຮ່ຢູ່ນາຕະຫຼອດເລີຍເນາະ. ໂດຍ. ເຮືອນກໍຢູ່ນາ ນາກໍຢູ່ເຮືອນ. ແຕ່ວ່າຢູ່ໄຮ່ຢູ່ນາເພິ່ນກໍຍັງບໍ່ ຫື? ເອົາມາຢູ່ຫະ ໄດ້ບໍ່? ເອົາໄດ້ບໍ່? ສູງບໍ່? ມັນສູງບໍ່? ຊິເບິ່ງເດ້ ແມ່ມັນຕ່ອຍ. ເຮີ້ຍ ເອົາກະຢ່າ ຢ່າປ່ອຍມັນໄປ ປ່ອຍມັນໄປ ເອົາໝາກຄໍ້ພຸ້ນນາເອີຍ. ເຫັນຕົ້ນໝາກຄໍ້ວ່າຈະໄດ້ໝາກແຂ້ງຕິ. ທຳມະດາວ່າຢາກໄດ້ໝາກຄໍ້ພຸ້ນນະ ເຫັນຕົ້ນໝາກຄໍ້ນະ ເຫັນຕົ້ນໝາກຄໍ້ວ່າຢາກໄດ້ໝາກແຂ້ງບາດນີ້. ມັນກໍບໍ່ແມ່ນແນວແລ້ວນີ້. ເອົາກໍໝົດກໍໄດ້. ຮະ? ເອົາກໍໝົດກໍໄດ້ ຕົວມັນມີ. ເອີຍ ພີ່ນ້ອງເອີຍເນາະ ແມ່ນມາຫຼິ້ນນຳຊື່ໆເດີນ້ອງເດີ. ໂດຍ. ແມ່ນມາຖາມມາໄຖ່ ມາຖາມຂ່າວ ເພາະວ່າທັງອ້າຍກໍເຂົ້າມານີ້ເດ້ ມາຢ້ຽມທາງແມ່ຕູ້ເພິ່ນນີ້ແຫຼະ. ໂດຍ. ກໍເລີຍເຂົ້າມາຖາມໄຖ່ນ້ອງກິກ ຖາມໄຖ່ເພິ່ນເບິ່ງກ່ອນວ່າເປັນຈັ່ງໃດ. ເປັນຈັ່ງໃດ ເຊິ່ງທາງບໍດີເພິ່ນບໍ່ໄດ້ເຂົ້າມາບໍ່ຊະດຽວນີ້? ເພິ່ນ ມື້ວານນີ້ເພິ່ນກໍເຂົ້າມາ. ບໍ່? ໂດຍ. ອໍ ວານນີ້ເພິ່ນເຂົ້າມາວານນີ້. ໂດຍ. ໂອ້ ເພິ່ນມາພີ້ຢູ່ບໍ່? ມາ. ອໍ ເພິ່ນມາພີ້ຢູ່ເນາະ. ໂດຍ. ເພິ່ນມີຂ່າວດີມາແຈ້ງອີກບໍ່? ມີຂ່າວຫຍັງມາເພີ່ມເຕີມຢູ່ບໍ່? ບໍ່ມີບໍ່? ບໍ່ມີເນາະ. ເພິ່ນບອກໃຫ້ເຮົາຫາດິນ ແຕ່ເຮົາຫາບໍ່ໄດ້. ຫາດິນຫຍັງນ້ອງນະ? ດິນເຮືອນ ເພິ່ນບອກວ່າ ແຕ່ເຮົາບໍ່ຮູ້ໄປຫາ. ດິນເຮືອນ? ໂດຍ. ດິນເຮືອນຫຍັງນະ? ເພິ່ນວ່າຊິຊື້ໃຫ້ ຖ້າມີໂຕລາຄາບໍ່ແພງ. ດິນ ດິນເຮືອນ. ໂດຍ. ອໍ ດິນ ທີ່ດິນນີ້ບໍ່? ໂດຍ. ໂອ້ ເຮົາບໍ່ຮູ້ບ່ອນໄປຫາ. ເອົາ ແຖວບ້ານເຈົ້າໄດ້ຊະ ບໍ່ໄດ້ມີຄົນອັນນັ້ນບໍ່? ມີ ແຕ່ເພິ່ນຂາຍແພງ. ອໍ ເພິ່ນຂາຍແພງ. ໂດຍ. ເພິ່ນຕັ້ງລາຄາໄວ້ປະມານໃດ? 50,000. ເນາະ ງົບປະມານ 50,000 ນີ້ເນາະ. ໂດຍ. ໂອ້ ຫອມແທ້ພີ່ນ້ອງເນາະ. ໄດ້ແລ້ວບໍ່? ໂອ້ ເຫຍື່ອໃສ່ມືຂ້ອຍແສບແທ້. ແລ້ວມັນຈັ່ງໄດ້ນ້ຳຫອມເລີຍ. ນ້ຳຫອມກິ່ນແມງແຄງຄືບໍ່ມີເນາະ. ເວົ້າໄປ ເອົາພໍໄດ້ມາສີດນະ. ແມ່ນ. ວ່າຄົງຊິແພງເລີຍວ່າຊະດີເອີຍ. ຄົງຊິແພງຢູ່ ຄົງຊິແພງເປັນພິເສດຢູ່ ນ້ຳຫອມກິ່ນແມງແຄງຢູ່ດອກ. ເຮົາຮັບບໍ່ໄດ້ແລ້ວ. ເອົາບໍ່ໄດ້ຫົວ ການຍັງພໍແລ້ວ ແຕ່ຄືຫາໂຕກໍຍັງຍາກແພງອີກຕິ. ນີ້ເດ້ພີ່ນ້ອງເນາະ ວ່າຊະດີເພິ່ນຈັບແມງແຄງມາໄດ້ນີ້. ຍັງບໍ່ໄດ້ເຮັດຫຍັງເດ້ພີ່ນ້ອງເນາະ ຍັງຈັບເບິ່ງ ຈັບເບິ່ງຊື່ໆ. ຫອມໆເລີຍພີ່ນ້ອງເອີຍ. ຫອມຂະໜາດເລີຍ. ໂອ້ ທາງບໍດີເພິ່ນ ທາງບໍດີມາແຈ້ງວ່າໃຫ້ເຈົ້າຫາດິນເນາະ. ໂດຍ. ໃນລາຄາ 50,000 ບາດ. ປະມານ 30,000 40,000 ນີ້ບໍ່? ໂດຍ. ໂອ້ ໃນຄວາມກວ້າງນັ້ນຊະເນາະ. ບ່ອງ 50,000 ນະບໍ່? ແມ່ນ. 20 ຄູນ 20 ແລ້ວເພິ່ນຊິຕື່ມໃຫ້ອີກ 3 ແມັດ. 20 ຄູນ 20 3 ແມັດ. ໂດຍ. ໂອ້ ແປວ່າຫາດິນຢູ່ໃນບ້ານພຸ້ນບໍ່ເນາະ? ໂດຍ. ໂອ້ ໂອ້ ແຕ່ວ່າເຈົ້າຍັງບໍ່ທັນໄດ້ຖາມເບິ່ງບໍ່? ຕອນນັ້ນເຮົາກໍເຂົ້າເບິ່ງແລ້ວ. ບໍ່ມີຕິ? ສ່ວນຫຼາຍມີ ແຕ່ວ່າເຂົາເຈົ້າຂາຍແພງ. ໂດຍ. ອໍ ເລື່ອງມີ ເລື່ອງມີນີ້ມີເນາະ. ໂດຍ. ເລື່ອງມີນີ້ມີ ແຕ່ວ່າກະແພງ ລາຄາແພງເນາະນ້ອງເນາະ. ໂດຍ. ໂອ້ ເຮັດຈັ່ງໃດສະບາດນີ້ພີ່ນ້ອງເອີຍ. ລາຄາເທົ່າໃດເພິ່ນເລີ່ມຂາຍ ເພິ່ນຂາຍນະ? 50,000. ອໍ ບໍ່ໄດ້ ເພິ່ນຊື້ 50,000 ນະ. ອັນນີ້ຄືລາຄານັ້ນແຫຼະ ສູງສຸດຢູ່ໄດ໋ນີ້ເນາະ. ລາຄາສູງສຸດ 50,000 ໄດ້ພີ່ນ້ອງເອີຍເນາະ. ເຮັດໄດ້ສະບາດນີ້. ທາງນ້ອງເພິ່ນກະຢູ່ນຳໄຮ່ນຳນາເດ້ ບໍ່ມີດິນເຮືອນດິນຊານ ພີ່ນ້ອງ ເພິ່ນກະຢູ່ໄປ. ໂດຍ. ຈັກໄຮ່ນາເຈົ້າ ອັນດຳແຕ່ລະປີນະ? ນາທົ່ງບໍ? ໂດຍ. 15. 15 ບໍ? ໂດຍ. ອໍ ໄດ້ເຂົ້າຈັກສອບ? ບາງທີກໍ 10 ມັນບໍ່ຮອດ 20. ແຕ່ວ່າບໍ່ກຸ້ມນະເຂົ້າເນາະ ແຕ່ລະປີ. ໂດຍ. ລວມເບິດໄດ້ ລວມເບິດນະ ແຕ່ລະປີໄດ້ຈັກສອບເກາະ ສະຫຼຸບແລ້ວນະ? ທາງໜ້ານີ້ບໍ? ໂດຍ. ໜ້ານີ້ມັນກໍບໍ່ໄດ້ເປັນເຂົ້າ. ຄັກນະ. ຢ່າງໜ້ອຍກໍ ເປີດໄມເດ້. ຮະ? ເປີດໄມ ແຕ່ວ່າອັນນີ້ສຽບຢູ່ພີ້ເດ້. ເພື່ອອະໄລວະເນຍ? ເພື່ອອະໄລເດ້? ເປີດໄມ ແຕ່ວ່າອັນນີ້ສຽບຢູ່ພີ້. ໂອ້ ເລີຍແຮງອີ່ຫຼີນີ້. ໂດນແລ້ວຂ້ອຍ ໂພດໂພ ວ່າຈະໄດ້ເຮັດໄປແລ້ວບາດນີ້. ເປີດໄມ ແຕ່ວ່າບໍ່ສຽບຕົວໄມ. ໂອ້ຍ ພີ່ນ້ອງເອີຍເນາະ ໄດ້ຍິນສຽງຢູ່ບໍ່ເນາະ? ໂອ້ຍ ຄັກຫຼາຍພີ່ນ້ອງເອີຍ. ເລື່ອນໆ ຕົວງົວໃຜໃຫຍ່ນ້ອງນີ້ ຕົງໆຢູ່ນີ້. ຮະ? ມາຊ່ວງນີ້ນະ ປ່າມົງປ່າໄມ້ມັນກະຄືເວົ້າແຫຼະ ມັນຂຽວເນາະ. ໂດຍ. ໃບໄມ້ໃບຕອກກະຫຼາຍພີ່ນ້ອງເອີຍ. ຍາມນາເດ້. ຍາມນາເດ້ ແຕ່ວ່າຝົນນີ້ ໂອ້ ຝົນບໍ່ຕົກແລ້ວຊ່ວງນີ້ກະໄດ້. ຝົນກະບໍ່ຕົກ ມັນໂດດ ແຫ້ງ ແຫ້ງເບິດໄປທາງໃດກະໄດ້. ໂດຍ. ດຳໄຮ່ດຳນາກະຫອບຈັກຫອບຫຍັງໄປນຳ ບາງຄົນກະໄດ້ ຫອບຈັກຫອບຫຍັງໄປນຳພີ່ນ້ອງເອີຍ. ໂອ້ຍ ລຳບາກ ບາງປີກະຝົນດີແຕ່ຫົວປີ ຝົນສົ່ງກະຖືວ່າແລ້ວໄວເນາະ. ໂດຍ. ຍາກນຳນ້ຳນຳໃນພີ່ນ້ອງເອີຍ ເນາະ. ແລະຄ່ອຍເຮັດໄປ ມັນຊິບໍ່ຕົກຢູ່ບໍ່ມື້ນີ້ ຄືອາກາດເອົ້າແທ້ມື້ນີ້. ເບິ່ງຄືຊິບໍ່ຕົກ ລໍມື້ໃດກໍສະໝ້ອຍຕິເນາະ. ໂດຍ. ຕົກກໍຕົກບໍ່ແຮງອີກເນາະ. ໂດຍ. ຕົກບໍ່ໄດ້ນ້ຳ ແຕ່ເຮົາໄຮ່ທີສອງຈົນສະເລີຍ ຈົນສະ ຈົນວິດນ້ຳໃສ່ບໍ່? ໂດຍ. ຈົນໄດ້ ເຮົາຜູ້ດຽວ ຈົນໄດ້ວິດນ້ຳໃສ່ເນາະ. ໂດຍ. ແມ່ເຮົາກໍຢາກນ້ອງ. ໂອ້ ເພິ່ນໄດ້ນ້ອງແຕ່ຕອນອັນວ່າອ້າຍມາໄດ້ຊະ? ຍັງ ລາວຖືພາຢູ່. ຖືພາຢູ່ບໍ່ຕອນນັ້ນນະ? ໂດຍ. ມາຢູ່ຫັ້ນ ຢູ່ບ້ານນ້ອງໂອນ້ອງອີກະ ເພິ່ນໄດ້ຫຼານແຝດເນາະ ມາພີ້ ເຂົາໄດ້ນ້ອງເປັນແຟນ ແຕ່ຕອນນັ້ນກໍບອກວ່າພີ່ມານະ ຫຼືອາດໝາຍເຖິງປະໂຫຍກຫຍອກລໍ້ແນວວ່າ ເຂົາກໍຈີບນ້ອງໄດ້ສຳເລັດ ຮະ? ແຕ່ຕອນນັ້ນພີ່ກໍມາຢູ່ນະ ຄັບ. ໂທລະສັບວ່າຢູ່ ສຽງມາແຕ່ໃສວະ? ເອົານ້ອງກິ ເອົາ ເອົາໄປແຂ່ງ ເອົາ ປ່ອຍໄດ້ ປ່ອຍໄດ້ບໍ່? ໂດຍ. ປ່ອຍກ່ອນເດີພີ່ນ້ອງເດີ ຫອມໆ ພີ່ນ້ອງເອີຍ ເພິ່ນຊິໄປ ເພິ່ນຊິໄປຢູ່ບໍ່ນີ້? ເບິ່ງຊິປ່ອຍເບິ່ງ ໄປ ບິນໄປຢູ່ບໍ່ນີ້? ໂອ້ຍ ໄປແລ້ວ ໄປແລ້ວຊິ ໄປເດີ ຮະ? ມີຄູ່ບໍ່? ຫາຄູ່ບໍ່ນະ? ເອົາກູ ມັນບໍ່ມີ ຫາຄູ່ພີ່ນ້ອງເອີຍ ໂຕ ມາຕັ້ງແຕ່ດົນໆເດ້ພີ່ນ້ອງ ຕັ້ງແຕ່ນ້ອງເພິ່ນນັ້ນປູກຜັກກັບນ້ອງຫຍັງເກາະຕອນນັ້ນນະ? ນ້ອງ ນ້ອງ ນາງນ້ອຍ ນາງນ້ອຍບໍ່? ໂດຍ. ລາວຢູ່ເຮືອນຢູ່ບໍ່ ດຽວນີ້ກະ? ເຂົາໄປເຮັດວຽກແລ້ວ ໄປເຮັດວຽກແລ້ວ. ໂດຍ. ເຈົ້າເດ້ຊະ ເຈົ້າ? ເຮົາບໍ່ໄດ້ໄປເຮັດນາ. ມື້ວານນີ້ເຮົາກໍດຳ ຜູ້ດຽວ ຊຸມນີ້ ດຳຜູ້ດຽວ. ໂດຍ ຖືວ່າເຕີບໜຶ່ງໄດ໋ ດຳນານີ້ກະເນາະ. ໂດຍ ສູ້ດີຊັ້ນນີ້ເນາະ. ໂດຍ ດຳນາຜູ້ດຽວເລີຍ. ແມ່ນ ນ້ອງ. ໂດຍ ເພິ່ນ ພໍ່ເດ້ ພໍ່ເຈົ້າເດ້? ພໍ່ເພິ່ນກະໄປເອົາຄັນ ເພິ່ນປານຄັນ. ແຕ່ວ່າຍັງບໍ່ທັນໄດ້ແລ້ວເນາະ. ຍັງ. ຍັງບໍ່ທັນໄດ້ແລ້ວ. ຄືວ່າແຫຼະ ຊ່ວງນີ້ກໍນ້ຳເນາະ ຍາກນຳນ້ຳນະ ບັດນີ້ກໍເນາະ. ຍາກນຳນ້ຳ ຝົນມັນບໍ່ຕົກຊີ້ນະ. ຝົນບໍ່ຕົກບໍ່ລິນເດ້. ຜູ້ນັ້ນໄດ້ຊະລະ ນ້ອງນະບໍ່ ນັ້ນກໍເອົານ້ອງບໍ່ ນ້ອງ. ໂຕທີ່ບາລີມາຖ່າຍຄລິບເດ້. ນ້ອງຫຍັງອະ? ນ້ອງຮຽວກັບນ້ອງຕຸ່ມ. ແມ່ລາວໄປໃສ ແມ່ດຳນາຫຼືບໍ່? ດຳນາບໍ່? ໂດຍ ລຸງດຳນານຳນ້າສາວ ບໍ່? ໂດຍ ພໍດີເພິ່ນຢູ່ກັບນ້ອງບັດນີ້. ໂດຍ ປະມານນັ້ນ ເພິ່ນກໍໄດ້ໄປແລ້ວເອີຍ ເຮັດໄຮ່ເຮັດນາໄປ ແຕ່ວ່າໄດ້ເຂົ້າກໍບໍ່ຫຼາຍສອບນະ ແຕ່ລະປີກໍໄດ້ເນາະ ໄດ້ປະມານ 10 ປາຍສອບ ປະມານໜຶ່ງກໍເບິດ ພໍໄດ້ກິນເນາະ. ພໍໄດ້ກິນເລັກໆນ້ອຍໆໄປ ພໍໄດ້ກິນເລັກໆນ້ອຍໆໄປ. ໄປຊະເດີນ້ອງເດີ ມີແຕ່ວ່າແນວນັ້ນແຫຼະ ທາງອ້າຍກໍມາຢ້ຽມມາຢາມຖາມຂ່າວ ກໍບໍ່ມີຫຍັງ ມື້ນີ້ກໍໄດ້ ກໍເອົາຊຸດອັນນັ້ນແຫຼະມາຕ້ອນເພິ່ນ ພີ່ນ້ອງເນາະ ຊຸດຍັງຊີບທາງຜູ້ຫຼັກຜູ້ໃຫຍ່ເພິ່ນຈັດໄວ້ໃຫ້ ແລະ ທາງແມ່ຮັກບ່າວແສນຈັດໄວ້ໃຫ້ ກໍພໍໄດ້ຖືມາຕ້ອນແຕ່ລະຄອບແຕ່ລະຄົວໄປ. ໂດນໆມາເທື່ອໜຶ່ງ ມາຕັ້ງແຕ່ຜູ້ເພິ່ນຂຸດໜານຝັກໂຕຢູ່ ບັດນີ້ຈົນເຄື່ອງປູກຂອງຝັງເພິ່ນຈົນຊິໃຫຍ່ເບິດແຫຼະ. ບໍ່ມີເລີຍ ບໍ່ມີ ຈົນບໍ່ມີເລີຍບັດນີ້ເນາະ ຈົນເບິດເລີຍ. ໄປຊະພີ່ນ້ອງເອີຍເນາະ ທາງເຮົາກໍຈະໄດ້ຂໍຕົວກັບກ່ອນບາດນີ້. ເອົາຢູ່ບໍ່ ຂໍ້ນະວ່າຊະດີ. ບໍ່ ມີແລ້ວເນາະ ພໍແລ້ວ ພໍແລ້ວ. ອັນນັ້ນ ນ້ອງນັ້ນເພິ່ນໃຫ້ເດ້ ເພິ່ນໃຫ້ ຄືກັນນະວ່າເນາະ ພັນດຽວກັນ. ບໍ່ ບໍ່ຄືໄດ໋ວ່າຊະດີ. ບໍ່ຄືວ່າ ອັນນີ້ເປັນຄືເຮົາໄປເອົາກັບນ້ອງເຕນບໍ່? ບໍ່ຂໍຫຼາຍເນາະ ໃນຊ່ວງນີ້ເນາະ ແຕ່ເກົ່າບໍ່ໄດ້ມີໃດ໋. ເອົາໄປຂາຍເນາະ ຢູ່ໃສ ມັນບໍ່ໄດ້ຂາຍ ມັນບໍ່ໄດ້ຂາຍຕິ ມັນເປັນຫຼາຍບາດນີ້ ມັນກໍຫຼາຍເນາະ. ເຂົາວ່າໝາກລຳໄຍຍັງວ່າປະຢັດ ວ່າຈະໄດ້ຂາຍແລ້ວກໍໄດ້. ໜ້າໃຜກໍມີ ຊິ ໄປໃສ່ພີ່ນ້ອງເນາະ ຈັ່ງໃດກໍລ່ຳລາໄປກ່ອນ ຢູ່ດີມີແຮງເດີນ້ອງເດີເນາະ. ຜູ້ໃດຄັນວ່າຫາດິນຫາດິນໄດ້ກະຕິດຕາມເບິ່ງພີ່ນ້ອງເອີຍເນາະ ວ່າເພິ່ນຊິໄດ້ຢູ່ໃສ ໄດ້ຢູ່ໝ່ອງໃດ. ຕິດຕາມເບິ່ງເດີພີ່ນ້ອງເດີເນາະ. ທາງຜູ້ໃຫຍ່ເພິ່ນຢາກຊື້ໃຫ້ເຈົ້າບໍ່? ໂດຍ. ອໍ ດີແລ້ວ ດີແລ້ວເນາະ. ແຕ່ວ່າຍັງບໍ່ທັນ ຍັງຊອກຫາຢູ່. ໂດຍ. ແຕ່ວ່າຕ້ອງພໍແລ້ວ ຄຸ້ມລາຄາໝ່ອງທີ່ວ່າອັນນັ້ນກ່ອນເນາະ. ໂດຍ. ຍັງບໍ່ພໍໝ່ອງບໍ່? ມັນແພງຕິ ໝື່ນຕິ. ຊິ 50,000 ເດ້. ບັດງົບບັດນັ້ນເນາະ. ງົບເຮົາບັດນັ້ນໄປເອົາ ເອົາຊ່ຳສູ້ ເຮົາສູ້ໄຫວແລ້ວເນາະ. ໂດຍ. ໂດຍ ເອົາ ສູ້ໆ ແລ້ວນ້ອງເດີເນາະ ທາງນ້ອງດຳໄຮ່ດຳນາກະໃຫ້ໄດ້ໄວໆ ເນາະ. ໂດຍ. ມື້ນີ້ເພິ່ນບໍ່ໄດ້ດຳ ເພາະວ່າບໍ່ມີນ້ຳເນາະ. ໂດຍ. ນ້ຳເບິດ ພີ່ນ້ອງເອີຍ. ຍັງຈັກໄຮ່ຊະ? ຍັງ 10 ປາຍ 10 ປາຍໄຮ່ 10 ປາຍໄຮ່. ຍັງ 13. ລາຄາກັນຫຼາຍຮ້ອຍເຕີບເນາະ. ໄປຊະພີ່ນ້ອງເອີຍ ທາງບ່າວແສນຂໍຕົວກ່ອນເດີພີ່ນ້ອງເດີເນາະ. ຄອບຄົວນ້ອງກິກກະຄືທີ່ເຮົາເຄີຍຖາມຜ່ານມາແຫຼະພີ່ນ້ອງເນາະ ທາງນ້ອງເພິ່ນກະເປັນຄອບຄົວທີ່ຂາດແຄນຫຼາຍຢ່າງຫຼາຍແນວຢູ່ເນາະ. ໂດຍ. ເລື່ອງເຂົ້າເລື່ອງນ້ຳນີ້ແຫຼະພີ່ນ້ອງ ກະຫຼາຍຢ່າງຢູ່ເນາະ ຕາມທີ່ເຮົາມາຖາມເພິ່ນຕະກີ້ກະໄດ້ ເພາະວ່າເຄີຍມາເດ້ແຕ່ກ່ອນນະກະໄດ້. ໂດຍ. ອັນນີ້ກະເລີຍເຂົ້າມາຢ້ຽມເພິ່ນບາດນີ້ ບໍ່ໄດ້ມາແຕ່ດົນ. ເອົາ ຢູ່ດີມີແຮງເດີນ້ອງເດີ ສຳບາຍດີ. ສະບາຍດີ. ໂດຍ ໂດຍ.